ຄຳເດີ. ໂອເຄເນາະ ອໍເດີເມື່ອກີ້ນີ້ເຮົາກຳໄລມາ ເຮົາກຳໄລມາຢູ່ທີ່ 20 ປາຍໜ້ອຍໜຶ່ງເນາະ ໃນຊ່ວງນີ້. ເບິ່ງວ່າດັນກັບມາໄດ້ບໍ່? ຖືວ່າຍັງຢູ່ໃນຊ່ວງໂຊນຂາຍຢູ່ເນາະ ຖ້າວ່າຈະທຽບໃສ່ອະດີດມາຫາປັດຈຸບັນເນາະ. ເຂົ້າຕາມເກນອໍເດີນີ້ ເອົາລົງມາໄດ້ບໍ່? ນິ່ງໄວ້ກ່ອນ. ຂຶ້ນໄດ້ບໍ່? ໄດ້ບໍ່? ແດງໄດ້ບໍ່? ສວຍ. ໂອ້ ເນາະ ກົດດັນລາຄາເຮົາຊ້ຳ. ໂອເຄເນາະ ມາທຸກຄົນເນາະ ດຽວມາເບິ່ງໃນສ່ວນຂອງໂຊນນີ້ຄືນ. ເທົ່າທີ່ຕິດຕາມເບິ່ງຈາກພາບລວມຕະຫຼາດ ແລ້ວກໍບວກກັບຊ່ວງລາຄານີ້ເນາະ ກໍຖືວ່າຍັງຢູ່ໃນສ່ວນໂຊນຂາຍຢູ່ເນາະ. ດຽວຈະເປັນອໍເດີຄູນເງິນຂອງເຮົາອີກອໍເດີໜຶ່ງເນາະ ແລ້ວກໍອໍເດີໜ້າກຽມຊື້ ແລ້ວກໍເຮົາກໍຈະຢຸດເລີຍເນາະ. ໂອເຄເນາະ ດຽວຈັດຂາຍມາອີກຮອບໜຶ່ງເນາະ ແລ້ວກໍມາລໍຊື້ຢູ່ໃນສ່ວນຂອງລາຄາ 82920 ເນາະ 82920 ຢູ່ໃນຊ່ວງນີ້ ເພາະວ່າໃນຈຸດໂຊນນີ້ນີ້ຈະເລີ່ມເປັນຈຸດໂຊນຊື້ແລ້ວເນາະ. ໃຫ້ເບິ່ງເດີ ພະຍາຍາມເນາະ ເວລາທີ່ເຮົາໃຊ້ທາມເຟຣມ 1 ນາທີເນາະ ພະຍາຍາມໃຫ້ເບິ່ງຈາກໂຊນ ແລ້ວກໍເບິ່ງຈາກຖານນັ້ນແທ້ໆເນາະ. ເພາະວ່າໃນສ່ວນຂອງລາຄາເນາະ ຍັງຢູ່ໃນໂຊນທີ່ ປາໂທ ຕ່ຳກອບແລ້ວ ດັນລາຄາໄດ້ບໍ່? ໂອ້ ໜ້າຈະບໍ່ທັນແລ້ວເນາະ. ໂອ້ ໂອເຄເນາະ ກຳໄລມາຢູ່ ໜຶ່ງວິບເລີຍ. ໃນສ່ວນຂອງສາມເນາະ ຕ່ຳກອບພໍດີລົງໃຫ້ເຮົາໄດ້ຢູ່ເນາະ. ສັງເກດເບິ່ງຈາກຈຸດໂຊນເນາະ ໃນຈຸດໂຊນນີ້ກໍຈະເປັນຈຸດໂຊນຂາຍຈຳນວນຫຼາຍເລີຍເນາະ ທີ່ເທຂາຍເນາະ. ໂອເຄເນາະ ຖືວ່າມາໃນສ່ວນນີ້ກໍຍັງເປັນຈຸດໂຊນຂາຍຢູ່ເນາະ ໃນສ່ວນນີ້ເນາະ. ອໍເດີໃນຊ່ວງທ້າຍ ໂອເຄເນາະ ເພາະວ່າຕະຫຼາດເລີ່ມຕິດໄຊເວລະ. ຈັດຂາຍເລີຍເນາະທຸກຄົນເນາະ ຈັດຂາຍເລີຍ. ສາເຫດຫຍັງເນາະຈຶ່ງຂາຍເນາະ? ຕິດຕາມເບິ່ງຈາກໂຊນອະດີດໄປຫານະປັດຈຸບັນເນາະ. ສັງເກດເລີຍເນາະ ໃນຈຸດໃນສ່ວນໂຊນນີ້ນີ້ ຈະເປັນຈຸດໃນສ່ວນໂຊນທີ່ເທຂາຍນະ ເປັນຈຳນວນຫຼາຍເລີຍເນາະ. ສັງເກດເບິ່ງຈາກຈຸດໂຊນຂອງຕະຫຼາດເນາະ ທຽບໃສ່ກັນ ແນ່ນອນເນາະ ຍິ່ງຄົນຂາຍເປັນຈຳນວນຫຼາຍເນາະ. ນິ່ງໄວ້ກ່ອນ. ປາໂທເນາະ ຄືຊິນິ່ງເປັນຕາຢ້ານແທ້ບາດນີ້. ນິ່ງໄວ້ກ່ອນ ນິ່ງໄວ້ກ່ອນ ນິ່ງໄວ້ກ່ອນ. ໂອເຄເນາະ ຖືວ່າກຳໄລງາມໆເລີຍ. ເຮົາໂປຣຟິດມາທີ່ 100 ແລ້ວເດ້ທຸກຄົນເນາະ. ໃນປັດຈຸບັນນີ້ ຖືວ່າເຮົາກຳໄລມາຢູ່ທີ່ 100 USDT ເລີຍເນາະ. ໃນສ່ວນນີ້ເນາະ ເພາະວ່າຂ້ອຍເທຣດໃນຊ່ວງແລກຫັ້ນ ຂ້ອຍກຳໄລມາຢູ່ທີ່ 108 ຫຼຽນເນາະ. ລວມທັງຕົ້ນທຶນໄດ້ຢູ່ທີ່ 508 ຫຼຽນ. ຕອນນີ້ບວກມາທີ່ 619 ເນາະ ກຳໄລມາຢູ່ທີ່ 108 ຫຼຽນ 9 ຫຼຽນໜ້ອຍໜຶ່ງເນາະ ຖືວ່າໂປຣຟິດລະເນາະ. ນີ້ແຫຼະທຸກຄົນເນາະ ກຳໄລເນາະ ບໍ່ຕ້ອງຢູ່ດົນກັບຕະຫຼາດເນາະ ເນັ້ນເບິ່ງຕາມຖານຂອງຕະຫຼາດ ແລ້ວກໍຕາມຈັງຫວະໂຊນເນາະ ຄືທີ່ເຮົາໄດ້ຊີ້ແຈງໃຫ້ກັນມາທຸກໆຄັ້ງຫັ້ນແຫຼະເນາະ. ແຕ່ຖ້າວ່າຕະຫຼາດຕິດໄຊເວຫຼາຍເນາະ ເຮົາກໍຊະລໍກ່ອນເນາະ. ຖືວ່າຮອບນີ້ເຮົາໂປຣຟິດມາເນາະ. ໂອເຄທຸກຄົນເນາະ ດຽວເຮົາຈະໂຈະກ່ອນເນາະ ເພາະວ່າຕະຫຼາດເນີ້ຍເລີ່ມກ້າວເຂົ້າສູ່ຊ່ວງໄຊເວແລ້ວເນາະ. ຖ້າວ່າລົງມາລຸ່ມພີ້ນີ້ ລາວຈະເລີ່ມຕິດໄຊເວເລີຍເນາະ ແລ້ວໂອກາດທີ່ເຮົາຈະຖືກກົດດັນລາຄາເນີ້ຍ ມັນຈະສູງເນາະ. ເພາະຫຍັງເນາະ ບວກກັບໃນຊ່ວງຂອງຕອນແລງເນາະ ກຸ່ມຄົນທີ່ຫວ່າງກໍເປັນຈຳນວນຫຼາຍເລີຍເນາະ ບໍ່ວ່າທາງອາຊີເຮົາເນາະ ຫຼືວ່າທາງພາກຕາເວັນຕົກສ່ວນໜຶ່ງເນາະ. ສະນັ້ນເນາະ ເວລາທີ່ເຮົາເຂົ້າເທຣດ ເຮົາກໍເນັ້ນເອົາເນາະ ໃນຊ່ວງໃດທີ່ຕະຫຼາດເລີ່ມຕິດໄຊເວ ເຮົາກໍຊະລໍກ່ອນ. ຖືວ່າເຮົາໂປຣຟິດກຳໄລມາງາມໆເລີຍເນາະ ສຳລັບໃນຮອບນີ້. ດຽວໄວ້ພໍ້ກັນໃນຮອບໃໝ່ ເພາະວ່າໃນຊ່ວງນີ້ນີ້ເຮົາຈະເບຣກຕະຫຼາດກ່ອນ. ໂອເຄບໍ່ທຸກຄົນ? ໃນຮອບຂອງ ເບິ່ງຈາກໃນສ່ວນຂອງ 11 ໂມງເຄິ່ງເດີ. ດຽວເບິ່ງໃນໂມງນັ້ນເນາະ. ໂອເຄບໍ່? 21 ໂມງເຄິ່ງເດີ 21 ໂມງເຄິ່ງ. ໂອເຄ 11 ໂມງບໍ່ຈັກ? ແມ່ນແລ້ວ ແມ່ນແລ້ວເນາະ ແມ່ນແລ້ວເນາະ. ໄວ້ພໍ້ກັນໃນຮອບຂອງ 21 ໂມງເຄິ່ງເຖິງ 22 ໂມງເນາະ. ໃຜທີ່ມີກຳໄລກໍໄປຖອນເດີ. 11 ໂມງ ຂໍສາມໄມ້ເຖິງໆ. ໂອເຄ ດຽວໄວ້ເຈີກັນໃນໂມງນັ້ນເນາະ ມາສຶກສານຳກັນອີກ.